ໃຫ້ແກ້ໄຂເນາະ ໃຫ້ຫາທາງອອກ. ແມ່ນແກ້ວໄກສອນ ພົມວິຫານ ສັ່ງໃຫ້ແກ້ວ ສະໝານ ວິຍະເກດ ອອກຄຳສັ່ງບັງຄັບປະຊາຊົນລາວທົ່ວປະເທດ ໃຫ້ຈຸດເຜົາທຳລາຍໃຫ້ສິ້ນເອກະສານທຸກສະບັບໃນ 1975 ແມ່ນ ເຮົາກໍຮູ້ກັນເບິດປະເທດແລ້ວເນາະ. ຕັ້ງແຕ່ນີ້ຕໍ່ໄປ ໃຫ້ພະຍາຍາມຊ່ອຍກັນເວົ້າຄວາມຈິງໃຫ້ລູກຫຼານຟັງເບິດທົ່ວປະເທດ, ໃຫ້ຮ່ວມໃຈກັນ, ໃຫ້ເປັນຕົວຢ່າງເລື່ອງປະຊາທິປະໄຕໃຫ້ລູກຫຼານໄດ້ຟັງທົ່ວປະເທດທົ່ວໂລກ. ຜູ້ເຖົ້າຜູ້ແກ່ອາວຸໂສນັ້ນມີຄວາມໝາຍທີ່ສຸດ ຖ້າສາມັກຄີກັນ, ຢ່າຢູ່ໃຜຢູ່ມັນ. ນັກສຶກສາທີ່ຮຽນຈົບມາຈາກສັງຄົມນິຍົມທີ່ມາລີ້ຢູ່ຝຣັ່ງເສດ ກໍໃຫ້ອອກມາ, ໃຫ້ຮ່ວມໃຈກັນເປີດເຜີຍຄວາມຈິງ. ຫົວສະໝອງທີ່ບໍ່ມີການພັດທະນານັ້ນ ມັນກໍໂງ່ໄປຕະຫຼອດແຫຼະ ແມ່ນບໍ່ລະ? ແມ່ນ. ເອົ້າ ມື້ນີ້ຈະເຂົ້າໃນປະເດັນເລີຍເນາະ, ມັນຈະຊ້າເວລາເນາະ. ຢາກຈະໄດ້ປະເດັນເລື່ອງຍີ່ປຸ່ນ. ເລື່ອງຍີ່ປຸ່ນນີ້ເປັນເລື່ອງທີ່ມາແຮງ. ເຮົາຈະເຫັນປາກົດການພິເສດເນາະ. ຂໍເອົານ້ຳກາເຟກ່ອນເດີ. ການຂະຫຍັບຂອງຍີ່ປຸ່ນ ຫວ່າງບໍ່ພໍເທົ່າໃດວັນຜ່ານມານີ້ ເຮົາກໍເຫັນເຈົ້າຍິງໄອໂກະມາລາວ ມາເຊື່ອມສຳພັນທະໄມຕີ ມາເປີດຫູເປີດຕາຄົນໜຸ່ມຄົນສາວ ວ່າເປັນຜູ້ຍິງ ເປັນເຈົ້າທີ່ມີອິດທິພົນ ເປັນເຈົ້າທີ່ມີຄວາມສະຫງ່າຜ່າເຜີຍ, ຈະເປັນລາຊະວົງ ຈະເປັນຍິງທຳມະດາ ກໍມີກຽດສັກສີຂອງຄົນຍີ່ປຸ່ນ, ແຕ່ວ່າເປັນເຈົ້ານັ້ນມີກຽດກວ່າ, ມີກຽດກວ່າ. ລາວເຮົາກໍເຫັນແລ້ວ, ຍີ່ປຸ່ນສົ່ງເຈົ້າຍິງໄອໂກະມານັ້ນ ເປັນການທູດທາງວັດທະນະທຳ, ເປັນການທູດທາງສັງຄົມ, ເປັນການທູດທາງການເມືອງ ເພື່ອໃຫ້ລາວນັ້ນເຫັນຄວາມຈິງ. ເຈົ້າຍິງໄອໂກະເຂົ້າພະລາຊະວັງຫຼວງ ບໍ່ເຫັນຂອງທີ່ລະລຶກ, ບໍ່ເຫັນຂອງທີ່ຍີ່ປຸ່ນໃຫ້, ບໍ່ມີ. ນັ້ນແຫຼະ, ອັນນີ້ກໍໄປລາຍງານພໍ່, ໄປລາຍງານລັດຖະບານຍີ່ປຸ່ນ ແລະ ເຂົາກໍເຫັນຄວາມໂສກເສົ້າງ່ວມເຫງົາຢູ່ໃນນັ້ນ. ຄັນຊິເວົ້າແລ້ວ ເຈົ້າຍິງໄອປຸ່ນ, ເຈົ້າຍິງໄອໂກະນັ້ນ ເຊື່ອງຊ້ອນຄວາມຮູ້ສຶກໄວ້ເລິກ, ເຊື່ອງຊ້ອນຄວາມຮູ້ສຶກໃນໄວ້ເລິກ. ແຕ່ຍີ່ປຸ່ນມານັ້ນມີຄວາມໝາຍເລິກໄປກວ່ານັ້ນ, ມີຄວາມໝາຍທີ່ຈະມາປ່ຽນການເມືອງໃໝ່, ມາປ່ຽນການເມືອງໃນລາວ, ມາສົ່ງສານ, ມາສົ່ງຂ່າວວ່າຍີ່ປຸ່ນຈະມີບົດບາດໃນເອເຊຍຕໍ່ໄປ ໃນການຮ່ວມມືກັບອາເມລິກາ. ລາວນີ້ທຳທ່າວ່າຮັກເຈົ້າຍິງໄອໂກະ ແລ້ວກະນິຍົມຍີ່ປຸ່ນ, ພາກັນຮຽນພາສາຍີ່ປຸ່ນດີ ຈົບດີ ໃຫ້ໄປຕາມເສັ້ນທາງນັ້ນ ແລ້ວກໍເດີນຕາມຍີ່ປຸ່ນນັ້ນແຫຼະ. ໃນທີ່ສຸດພີ່ນ້ອງ ເຈົ້າເດີນຕາມຍີ່ປຸ່ນ, ເຈົ້າຮັກຍີ່ປຸ່ນ, ແຕ່ວ່າຈີນຂົ່ມເຫງຍີ່ປຸ່ນ, ຈີນບີບຄັ້ນຍີ່ປຸ່ນ, ຈີນນາບຂູ່ຍີ່ປຸ່ນ, ເຖິງຂັ້ນນາຍທະຫານ, ເຖິງຂັ້ນໂຄສົກ, ເຖິງຂັ້ນຄົນສຳຄັນຂອງຈີນ ຈາຕັດຄໍນາຍົກຍີ່ປຸ່ນ. ທາງການທູດລາວປາກມິດຈີລີ, ທາງການເມືອງລາວມິດຈີລີ, ບໍ່ໄດ້ປົກປ້ອງກຽດສັກສີຍີ່ປຸ່ນເລີຍ, ບໍ່ມີປະໂຫຍດຕໍ່ຍີ່ປຸ່ນພໍດີ. ບໍ່ມີການຕໍ່ວ່າຕໍ່ຂານ, ບໍ່ມີການຫຍັງເລີຍ. ອັນນີ້ກໍສໍ່ໃຫ້ເຫັນແລ້ວວ່າ ສໍ່ໃຫ້ເຫັນຫຍັງ? ໃຫ້ເຫັນວ່າຄວາມວ່າເປັນລາວນີ້ມັນເປັນແນວໃດ. ແຕ່ຖາມວ່າຍີ່ປຸ່ນນ້ອຍໃຈບໍ່? ບໍ່. ໃນເວລານີ້ຍີ່ປຸ່ນຕຽມກອງທັບເຕັມທີ່. ເກາະທີ່ໃກ້ໄຕ້ຫວັນນັ້ນ ຍີ່ປຸ່ນມາຕັ້ງຖານທັບໃສ່ແລ້ວ, ມາວາງຫຼັກການ, ມາວາງການປ້ອງກັນໄວ້ເບິດແລ້ວ. ອາວຸດທັນສະໄໝທີ່ຊື້ໄປຈາກອາເມລິການັ້ນກໍຕຽມພ້ອມເຕັມທີ່. ຍີ່ປຸ່ນກັບອາເມລິການັ້ນພາກັນຍຶດຂຶ້ນ. ດັ່ງນັ້ນ ໂດນັລ ທຣຳ ຈຶ່ງ ຟ້າວຢາກຢຸດສົງຄາມໃນຢູເຄຣນ, ແຕ່ມັນກໍເປັນເກມຊື່ໆ, ມັນເປັນການຖ່ວງບາແລນສ໌ກັນ, ມັນເປັນເກມ. ໃນເມື່ອວ່າຄົນອາເມລິກາກັບຄົນຍີ່ປຸ່ນນີ້ຈັບແໜ້ນສຳພັນທະໄມຕີກັນແໜ້ນ, ເປັນໜ້າກະດານທີ່ປົກປ້ອງໄຕ້ຫວັນ, ປົກປ້ອງຍີ່ປຸ່ນ. ຈີນດຽວນີ້ດີ້ນເຕັມທີ່, ດີ້ນ, ດີ້ນ, ຢາກທຳລາຍປະເທດຍີ່ປຸ່ນ, ຢາກຕັດຄໍນາຍົກຍີ່ປຸ່ນ, ຊຶ່ງບໍ່ເຄີຍມີໃນປະຫວັດສາດ. ນາຍົກທີ່ວ່າປະເທດອື່ນຈະຕັດຄໍນີ້ນະ. ຄັ້ງນີ້ຍີ່ປຸ່ນຈະບໍ່ຖອຍແມ້ແຕ່ກ້າວດຽວ, ພີ່ນ້ອງ. ຂ້າພະເຈົ້າເຂົ້າຂ້າງໄປທາງຂ້າງຍີ່ປຸ່ນເດີ້. ຂ້າພະເຈົ້າສະໜັບສະໜູນເຈົ້າຍິງໄອໂກະ. ຂ້າພະເຈົ້າສະໜັບສະໜູນຍີ່ປຸ່ນ. ຂ້າພະເຈົ້າສະໜັບສະໜູນບົດບາດຂອງອາເມລິກາທີ່ຈະປົກປ້ອງໄຕ້ຫວັນ. ຍີ່ປຸ່ນກໍປົກປ້ອງໄຕ້ຫວັນ. ພ້ອມດຽວກັນນັ້ນ, ໄຕ້ຫວັນກໍເສີມແຂ້ວເສີມເລັບ, ຕິດຕັ້ງການທະຫານ. ລັດຖະມົນຕີປ້ອງກັນປະເທດຍີ່ປຸ່ນເດີນທາງໄປເກາະ ຄິດສັງ ເກາະທາກາຊິບໍ ເກາະອີ່ຫຍັງໃກ້ໆກັບໄຕ້ຫວັນນະ, ຂ້າພະເຈົ້າລືມຊື່ເກາະນັ້ນ, ແຕ່ເປັນເກາະການທະຫານ, ເກາະຍຸດທະສາດ ທີ່ຈະຕຽມປົກປ້ອງໄຕ້ຫວັນ. ຍີ່ປຸ່ນບອກວ່າເສຍໄຕ້ຫວັນໄປບໍ່ໄດ້, ຈະປ່ອຍໃຫ້ອັນນ່າ ຈີນໄປຍຶດເກາະເຊັນກາກຸ ແລະ ທີ່ເຂົາຕັ້ງອັນນັ້ນ ຕໍ່ຈາກເຊັນກາກຸໄປມັນມີຕາຄາຊິບໍ ແມ່ນຫຍັງນີ້ແຫຼະ ເກາະນັ້ນນະ. ດັ່ງນັ້ນ ຍີ່ປຸ່ນໄປຕັ້ງກອງທັບພິເສດ ປ້ອງກັນພິເສດ ອາວຸດທັນສະໄໝທີ່ສຸດ ຕັ້ງໄປເບິດແລ້ວ. ຈີນຕອນນີ້ນັ້ນ ໝາຍຄວາມວ່າ ກືນບໍ່ເຂົ້າຄາຍບໍ່ອອກ, ຂູ່ເທົ່າໃດ ຂົ່ມເທົ່າໃດ ຍີ່ປຸ່ນກໍບໍ່ຖອຍ, ຍີ່ປຸ່ນກໍບໍ່ຢ້ານ, ພ້ອມຈະເຮັດສົງຄາມ, ເພີ່ມທະຫານ, ເພີ່ມອາວຸດ, ເພີ່ມທຸກດ້ານ, ເພີ່ມງົບປະມານ. ສະບາຍດີ ສົມລິດ. ດັ່ງນັ້ນ ຂ້າພະເຈົ້າມີຄວາມເຫັນສອງທາງວ່າ ລາວແດງຊິໄປທາງໃດ. ລາວແດງໃນຕອນນີ້ຫວັງຊິຫັນໄປພົບຍີ່ປຸ່ນ, ແຕ່ຍີ່ປຸ່ນຮ່ວມມືກັບອາເມລິກາ. ແລ້ວລາວແດງຊິໄປທາງໃດ? ຊິໄປຫາຈີນ. ຄັນລາວແດງໄປຫາຈີນ ກໍໝາຍຄວາມນຳຄວາມວອດວາຍຫາຍະນະ. ຍີ່ປຸ່ນຕ້ອງຍຶດປະເທດລາວ. ສາທຸເດີເຈົ້າຍິງຍີ່ປຸ່ນເດີ ເຈົ້າຍິງໄອໂກະ ມາຢຽບແຜ່ນດິນລາວດ້ວຍອຳນາດບາລະມີ ດ້ວຍພະອາທິດແສງອຸໄທ. ຂໍໃຫ້ໄໝ້ຜະເດັດການ ໃຫ້ມັນຮາບປານໜ້າກອງໄຊ. ຂໍລັດຖະບານຂອງພວກບັກສອນໄຊ ບັກທອງລຸນ ຈົ່ງພິນາດ. ຂໍໃຫ້ປະຊາຊົນລາວ ຊາດລາວຈົ່ງຈະເລີນ. ຂໍໃຫ້ສິນໃຫ້ທຳໃນແຜ່ນດິນລາວຈົ່ງຮຸ່ງເຮືອງເຟື່ອງຟູຂຶ້ນມາ. ຂໍໃຫ້ດິນຢູ່ນ້ຳຈົ່ງຟູຂຶ້ນດັ່ງສະໂນ. ຂໍໃຫ້ພວກໂຈນນີ້ຈົມລົງຢູ່ພື້ນໃຕ້ແຜ່ນພະທະພີ. ຂໍໃຫ້ພວກຄົນດີຈົ່ງມີເກັ່ງກ້າສາມາດ. ຂໍໃຫ້ຄົນລາວຈົ່ງເກັ່ງກ້າສາມາດ ມີລິດມີເດດ ດ້ວຍຄວາມບາລະມີອັນສູງສົ່ງ. ຂໍໃຫ້ພະອົງເຈົ້າສຸລິວົງສະຫວ່າງ, ເຈົ້າທາຍາສະຫວ່າງ ຈົ່ງມີອຳນາດບາລະມີ ປົກເກົ້າງຳຂະໝ່ອມຄົນລາວທັງປະເທດໃຫ້ຕື່ນໂຕຂຶ້ນມາ. ຂໍໃຫ້ດວງວິນຍານຂອງບັນພະບຸລຸດພະເຈົ້າມະຫາຊີວິດ ພະຍາຕິວົງ ບັນພະບຸລຸດຂອງຄົນລາວ ແລະ ນາຍທະຫານ ຜູ້ທີ່ວ່າຕົກເປັນເຫຍື່ອຂອງສົງຄາມ, ຜູ້ຕົກເປັນເຫຍື່ອຂອງການບ້າອຳນາດຂອງລາວແດງນັ້ນ, ດວງວິນຍານຂອງທ່ານນັ້ນ ຈົ່ງມາກຳຄໍບັກທອງລຸນໃຫ້ຕາຍຮາກແອະໄປ. ຂ້າພະເຈົ້າວ່າທອງລຸນບໍ່ເກີນ 2 ປີຕາຍແລ້ວ. ເລີ່ມດຽວນີ້ມີອາການແລ້ວ. ທອງລຸນໃກ້ຈະມີອາການແລ້ວ, ໃກ້ຈະຕາຍແລ້ວພີ່ນ້ອງ. ທອງລຸນມີອາການແລ້ວ. ນັ່ງຢູ່ບໍ່ຢູ່ກໍຢາກລົ້ມໄປແລ້ວ ທອງລຸນນີ້ນະ. ໃກ້ຊິງ່ອຍໄປແລ້ວເດີພີ່ນ້ອງເດີ. ເບິ່ງເດີ. ໃຫ້ຕິດຕາມທອງລຸນຢ່າງຢ່າກະພິບຕາເດີພີ່ນ້ອງເດີ. ທອງລຸນໃກ້ຊິໄປບໍ່ລອດແລ້ວ. ໃກ້ຊິຕາຍແລ້ວ. ດຽວກໍງ່ອຍໄປແລ້ວ. ເບິດແລ້ວເດີ. ບໍ່ມີແລ້ວ. ດາກໍຝາກເຖິງສະເຫຼີມໄຊ, ຖ້າໂຕໄດ້ມາເປັນນາຍົກ ໃຫ້ໂຕຖືໂອກາດນີ້ເປີດປະເທດ. ສະບາຍດີທອນ. ໃຫ້ໂຕຖືໂອກາດນີ້ເປີດປະເທດ ເຂົ້າກັບຍີ່ປຸ່ນ ເຂົ້າກັບອາເມລິກາ, ໃຫ້ຍີ່ປຸ່ນ ໃຫ້ເກົາຫຼີ ໃຫ້ອາເມລິກາມາລົງທຶນ ເປີດກວ້າງປະເທດ. ເຮົາຈະລົດບົດບາດລົງມາ ບໍ່ເປັນສັດຕູ ບໍ່ປໍລະປັກຕໍ່ໂຕ. ເຮົາຈະໃຫ້ໂອກາດພວກໂຕນັ້ນສ້າງປະຊາທິປະໄຕ. ເຮົາຈະຮ່ວມມືພວກໂຕ ໃຫ້ໂຕສື່ສານຕິດຕໍ່ອອກມາເລີຍ, ຕິດຕໍ່ມາໂລດ. ຖ້າວ່າພວກໂຕຈິງໃຈ, ຖ້າວ່າພວກໂຕຢາກປ່ຽນແປງປະເທດ, ຖ້າວ່າພວກໂຕຢາກພັດທະນາ, ເຮົາຈະບໍ່ຂັດຂວາງ. ເຮົາຈະລວມໂຕກັນກັບພີ່ນ້ອງຄົນລາວຢູ່ນອກປະເທດນີ້ ກັບຄືນໄປຟື້ນຟູ ກັບຄືນໄປພັດທະນາປະເທດ, ລົດຄວາມກຽດຊັງ, ລົດຄວາມອະຄະຕິ, ໃຫ້ເປັນຄວາມຍຸຕິທຳ, ໃຫ້ມີທາງອອກ, ໃຫ້ເປັນປະຊາທິປະໄຕ, ຄືໃຫ້ຄວາມຍຸຕິທຳນັ້ນແຫຼະ. ການຢຽວຢາໃນຄວາມເຈັບປວດຜ່ານມາ ກໍຄືຄວາມຍຸຕິທຳ. ຖ້າບໍ່ມີຄວາມຍຸຕິທຳ ບໍ່ມີທາງຈະໄດ້ມີສິນ, ຈະໄດ້ມີຄວາມຖືກຕ້ອງ, ຈະໄດ້ມີຄວາມເປັນທຳ. ມີທາງດຽວຄືຢຽວຢາ, ຂໍອະໄພຍະໂທດ, ຂໍໂທດເປັນທາງການ ທີ່ການກະທຳເຂັ່ນຂ້າຮາວີຄົນລາວ ທີ່ໄດ້ໜີມາຢູ່ໃນຕ່າງປະເທດນີ້. ພວກທ່ານ, ນ້ຳມືຂອງພວກທ່ານ, ການກະທຳຂອງລັດຖະບານຂອງພວກທ່ານ ໃນໄລຍະທີ່ຜ່ານມາຊຸດເກົ້າຊຸດນັ້ນ ເປັນລັດຖະບານທີ່ກະທຳຄວາມໂຫດຮ້າຍປ່າເຖື່ອນ. ນີ້ ນັ້ນນີ້ແຫຼະພີ່ນ້ອງ. ດັ່ງນັ້ນ ນ້ຳສັກສິດວັດດົງຕື້ນີ້ ຂໍຈົ່ງເປັນນ້ຳສັກສິດທີ່ເຮັດໃຫ້ພວກມັນນັ້ນໝົດລິດໝົດເດດ, ໝົດຄວາມຊົ່ວຄວາມເລວຂອງພວກມັນ, ໃຫ້ພວກມັນຈົມປັກໄປກັບການກະທຳ, ການປະພຶດ. ນີ້ແຫຼະພີ່ນ້ອງ. ດັ່ງນັ້ນ ຂ້າພະເຈົ້າມີກຳລັງໃຈພີ່ນ້ອງ, ມີກຳລັງໃຈຢູ່ບ່ອນໃດ? ເພາະວ່າຍີ່ປຸ່ນໄດ້ເໜັງຕີງແລ້ວ. ຄົນລາວໃນຍີ່ປຸ່ນນະນະ, ພວກທ່ານຕ້ອງຮຽນການເມືອງຍີ່ປຸ່ນ, ພວກທ່ານຕ້ອງສະໜັບສະໜູນຍີ່ປຸ່ນ, ຢ່າໄປສະໜັບສະໜູນຜະເດັດການ, ຢ່າໄປເອົາອົກເອົາໃຈຜະເດັດການ, ຢ່າໄປຕົວະຄົນຍີ່ປຸ່ນ. ເຂົາບໍ່ໄດ້ໂງ່ດອກ, ເຂົາສຶກສາປະເທດລາວກ່ອນເຂົາຈະມາ. ຄວາມສຳພັນລາວຍີ່ປຸ່ນນີ້ ບໍ່ແມ່ນສຳພັນມາມື້ນີ້, ສຳພັນມາໄດ້ 70 ປີແລ້ວພີ່ນ້ອງ. ພະເຈົ້າຊີວິດລາວກໍໄດ້ໄປຢ້ຽມຢາມຍີ່ປຸ່ນ, ຍີ່ປຸ່ນກໍໄດ້ມາຢ້ຽມຢາມລາວ, ອົງມົງກຸດລາຊະກຸມານກໍໄປຢ້ຽມຢາມຍີ່ປຸ່ນ, ເຈົ້າຍິງລາວກໍໄປຢ້ຽມຢາມຍີ່ປຸ່ນ. ຄວາມສະຫງ່າງາມຂອງເຈົ້າຍິງລາວກໍບໍ່ໄດ້ແພ້ຄວາມສະຫງ່າງາມຂອງເຈົ້າຍິງລາວ, ເຈົ້າຍິງຍີ່ປຸ່ນ. ບໍ່ແມ່ນມາງາມມື້ນີ້, ບໍ່ແມ່ນມາດີມື້ນີ້, ລາວດີມາຕັ້ງແຕ່ດົນ. ນີ້ ດັ່ງນັ້ນພີ່ນ້ອງ ຢ່າມາເອິກກະເລີກ, ຢ່າມາແຫ່ ຢ່າມາແຫນ ຄືອີຄວາຍຕູ້ແລ່ນນຳຫັ້ນນະ. ຄວາຍຕູ້ ເຈົ້າເອົາເງິນໄປຊື້ດິນບ່ອນນັ້ນ, ເອົາເງິນໄປຊື້ດິນບ່ອນນີ້, ເງິນສໍ້ລາດບັງຫຼວງຫັ້ນນະ. ນາງຄວາຍຕູ້ ນາງປານີ ທ້າວຜາດ ທ້າວຜາດ ໄດ້ຍິນຢູ່ບໍ່? ຫູນັ້ນຟາດ ຟາດ ໂຕໄດ້ຍິນຢູ່ບໍ່ ເຮົາເວົ້ານີ້ນະ? ອັນນີ້ນະ ຄົນລຸ້ນດຽວກັນແຫຼະນີ້ເວົ້ານີ້ນະ. ໃຫ້ໂຕມີຄວາມສຳນຶກ, ໃຫ້ມີຄວາມນຶກຄິດ, ບອກໃຫ້ເມຍໂຕນັ້ນປ່ຽນແປງຄວາມຄິດຊະ, ເປັນປະຊາທິປະໄຕຊະ, ແກ້ໄຂຊະ, ຫາທາງອອກຊະ. ຜາດເອີຍ, ມື້ໜຶ່ງກໍຕາຍໄປ ແລະ ອຳນາດທີ່ເມຍໂຕເຮັດຢູ່ນີ້ເປັນອຳນາດມືດ, ເປັນອຳນາດທີ່ບໍ່ທ່ຽງທຳ. ການກະທຳຕໍ່ຄົນ, ການກົດຂີ່ຂົ່ມເຫງຄົນ, ການໄປຍຶດເອົາດິນຜູ້ນັ້ນ, ການໄປຍຶດເອົາດິນຜູ້ນີ້, ການໄປຊື້, ການໄປຂາຍດິນໃຫ້ຕ່າງປະເທດນັ້ນ ເປັນຄວາມຜິດ, ເປັນການສໍ້ລາດບັງຫຼວງ, ເປັນການຫຼອກລວງ, ເປັນການບີບບັງຄັບ. ໄປຕົວະຊາວບ້ານ, ໄປບີບບັງຄັບຊາວບ້ານ, ຖ້າບໍ່ຂາຍຊິຈັບຊິກຸມເຂົາ. ເອົາເງິນເອົາດິນໄປຂາຍຄົນຕ່າງຊາດ. ຄົນຕ່າງຊາດມີສິດມາຊື້ດິນໃນລາວ ເຄີຍມີບໍ່? ແຕ່ກ່ອນບໍ່ເຄີຍມີ. ເຂົາຮ້ອງວ່າຂາຍຊາດ. ອີປານີຄວາຍຕູ້ ມຶງຟັງຢູ່ບໍ່? ຫູແຕກ ມຶງໄດ້ຍິນບໍ່ ກູເວົ້ານີ້ນະ? ອີສັນດານສັດ ຮະ?